ຖ້າວ່າມີເລັກໆນ້ອຍໆເດ້ ວ່າຜູ້ໃດຜູ້ໜຶ່ງໄປລ້ຽງງົວລ້ຽງຄວາຍ ວ່າລົງໄປຈູງງົວຈູງຄວາຍ ໄປກິນນ້ຳໃນບວກໃນໜອງເດ້ ເກີດໄຟຊັອດຕາຍ ແລ້ວໃຜຊິມາຄ້ຳປະກັນ? ໂຕນີ້ທີ່ວ່າເຮົາຢາກຖາມກັນວ່າ ຜູ້ນຳພັກລັດໃນປັດຈຸບັນນີ້ ໃຜເປັນຜູ້ຄ້ຳປະກັນ? ບັດນີ້ເຮົາມາເວົ້າເຖິງເຂື່ອນ 56 ເຂື່ອນທີ່ສ້າງແລ້ວນີ້ ແມ້ແຕ່ຈະຄ້ຳປະກັນສາຍໄຟ ຊິບໍ່ຢາກໃຫ້ມັນຊັອດກັນນີ້ນະ ກໍຍັງເຮັດບໍ່ໄດ້ແລ້ວ. ປານນັ້ນຊິມຸ່ງໜ້າເຂົ້າໄປຮອດ 100 ເຂື່ອນ ກໍຍັງບໍ່ຮູ້ຈັກວ່າສິ່ງທີ່ພາກລັດເຮັດຂຶ້ນນີ້ ຊິມີຊີວິດຢູ່ລອດບໍ່ ພໍ່ແມ່ພີ່ນ້ອງປະຊາຊົນຄົນລາວຂອງພວກເຮົາໃນປັດຈຸບັນນີ້ ອະນາຄົດ. ກໍຍັງບໍ່ຢາກເວົ້າເບິດເທື່ອ ຢາກໃຫ້ທ່ານທຸມເວົ້າເຖິງສະພາບການທີ່ວ່າ ການຄ້ຳປະກັນ ທ່ານທຸມ ໂຕນີ້ຈຶ່ງຈະຮູ້ຈັກບໍລິສັດທີ່ກໍ່ສ້າງ ກໍ່ຕັ້ງເລື່ອງສາຍໄຟນີ້ນະ ທີ່ແລ່ນສາຍໄຟເຂົ້າເຮືອນເຂົ້າຊານຄົນນີ້ ຈະມີຄ້ຳປະກັນຄືແນວໃດ ຖ້າວ່າມັນເກີດໄຟລັດວົງຈອນ ບໍ່ຊິເຂົ້າຄ່າຟ້ອງຮ້ອງ ຄ່າຮຽກຮ້ອງຜົນເສຍຫາຍນີ້ ແມ່ນໃຜຈະເປັນຜູ້ຮັບຜິດຊອບ? ພັກລັດບໍ ຫຼືວ່າບໍລິສັດນັ້ນໄຟບໍ ຫຼືວ່າຜູ້ຈະມາຕັ້ງສາຍໄຟ ຈະແລ່ນສາຍໄຟເຂົ້າບ້ານເຂົ້າຊ່ອງຄົນບໍ ແລະແມ່ນໃຜຊິຈະມາຮັບຮອງຄ້ຳປະກັນໃນບັນຫາທີ່ມັນເກີດຂຶ້ນ? ເປີດວ່າ ໂທດ ລືມເປີດໄມ. ບັດນີ້ກໍເປັນຄຳຖາມທີ່ດີ ອັນທີ່ຢາກມາເວົ້ານີ້ກໍຄືວ່າເຮົາມາເບິ່ງທາງນອກເນາະ ຢູ່ໃນທາງນອກນີ້ ເຂົາແຕ່ລະພະນັກງານຕໍ່ສາຍໄຟນັ້ນ ແມ່ນຫຍັງກໍແລ້ວແຕ່ທີ່ເປັນພະນັກງານເຂົ້າໄປເຮັດວຽກແຕ່ລະພະແນກນັ້ນ ເຂົາຈະມີຟອມອັນໜຶ່ງໃຫ້ເຈົ້າ. ຄືຍົກຕົວຢ່າງວ່າຊ່າງໄຟນີ້ໄປຕໍ່ໄຟເຂົ້າເຮືອນນີ້ ເຂົາຈະມີຟອມຕົວໜຶ່ງ ເວລາເຂົາເຂົ້າໄປຫັ້ນ ເຂົາຈະຂຽນຊື່ ນຳເບີ ອີ່ຫຍັງຕ່າງໆຢູ່ໃນຫັ້ນເບິດ ແລະທີ່ຢູ່ຂອງເຂົາ ແລະກະທີ່ຢູ່ຂອງເຈົ້າ ແລະກະບໍລິສັດຕ່າງໆນັ້ນ ນຳເບີໂທ ນຳເບີຫຍັງກະມີເບິດ ຄົບເບິດຢູ່ໃນຫັ້ນ ແຕ່ລະຄົນຫັ້ນ ແລະກະບັດເຈົ້າຕໍ່ແລ້ວ ແລ້ວເຈົ້າອອກໄປ ເຈົ້າກະມາກຢູ່ຫັ້ນວ່າເຈົ້າໃຊ້ຫຍັງແດ່ຢູ່ໃນຫັ້ນ ແລ້ວເຈົ້າກໍລົງລາຍເຊັນລາຄາເທົ່າໃດ ແລ້ວກໍສີກໃບຄອບປີ້ໃຫ້ອັນນ່າຜູ້ເຈົ້າຂອງບ້ານ ແລ້ວໃບໜຶ່ງເຈົ້າກໍເອົາໄປ ແລ້ວກໍເພື່ອເອົາໄປຍື່ນໃຫ້ບໍລິສັດເກັບສຳເນົານັ້ນໄວ້ຈົນກວ່າເທົ່າໃດບໍ່ຮູ້ນະ ຄືວ່າເຂົາຈະຮູ້ຈັກວ່າແມ່ນຜູ້ໃດ ຊື່ວ່າຈັ່ງໃດ ນາມສະກຸນຈັ່ງໃດ ທີ່ຢູ່ຈັ່ງໃດ ນຳເບີຂອງຜູ້ເປັນກຳມະກອນໄປຕໍ່ໄຟຫັ້ນ ນຳເບີເທົ່າໃດ ແລະໄປຕໍ່ມື້ໃດ ວັນໃດ ເດືອນໃດ ປີໃດ. ຖ້າຫາກເກີດເຫດຂຶ້ນມາ ໃນເຫດການທີ່ວ່າໄຟຊັອດ ໄຟໄໝ້ເຮືອນ ເຂົາຈະສືບໄປ ສືບໄປ ສືບໄປ ຈົນໄປຮອດຜູ້ມາຕໍ່ໄຟເຂົ້າໄປ. ອັນນີ້ຄືຢູ່ຕ່າງປະເທດ ຢູ່ເມືອງລາວນີ້ອາດຈະບໍ່ເປັນແບບນີ້ກໍເປັນໄດ້ນະ. ດັ່ງນັ້ນ ເຮົາຈຶ່ງຢາກສະເໜີໂຕນີ້ເຂົ້າໄປໃນປະເທດລາວ ໃຫ້ມັນເປັນລັກສະນະແບບນີ້ ຜູ້ທີ່ໄປຕໍ່ ໂທດ ໂທດເນາະ. ເມື່ອມັນເປັນຈັ່ງຊີ້ແລ້ວ ຢາກສະເໜີບັນຫານີ້ເຂົ້າໄປໃນ ສປປ ລາວ ຫັ້ນວ່າ ມັນເປັນບໍລິສັດອັນໃຫຍ່ໂຕ ມັນເປັນລະດັບປະເທດທີ່ອັນນ່າ ກ້າວເຂົ້າສູ່ລະບົບການປົກຄອງທາງດ້ານກົດໝາຍ ແລະ ມີນານາຊາດສາກົນກໍຢູ່ຫັ້ນເຕັມໄປເບິດແລ້ວນະ. ແລ້ວຄວນຈະມີລະບົບທີ່ດີກວ່ານີ້ ຂ້າພະເຈົ້າຄິດວ່າແນວນີ້ນະ. ກໍຕ້ອງແມ່ນລັດຖະບານພຸ້ນແຫຼະ ເປັນຜູ້ນຳບັນຫາເຂົ້າໄປຊີ້ແຈງ ໄປແນະນຳ ໄປໃຫ້ພະນັກງານຫັ້ນເຮັດໃບໂຕນີ້ອອກມາ ມີ ເຂົ້າໄປກໍຕ້ອງມີນຳເບີ ອັນນ່າ ພະນັກງານ ມີຊື່ນາມສະກຸນ ມີເລກໂທຂອງຜູ້ ອັນນ່າ ທີ່ໄປຕິດຕໍ່ນັ້ນ ກໍຄືເລກໂທນັກກຳມະກອນຜູ້ນັ້ນ ພະນັກງານຜູ້ນັ້ນ ແລະກະເລກໂທຂອງບໍລິສັດນັ້ນ ແລະກະມີຊື່ບໍລິສັດໄຟຟ້ານັ້ນຢູ່ໃນຫັ້ນ ບໍລິສັດໄຟຟ້າລາວ. ບາດນີ້ມັນຈະຕ້ອງເປັນໃນລັກສະນະຜູ້ນັ້ນ ຜູ້ທີ່ໄປງານຫັ້ນຈະຕ້ອງມີອັນນ່າ ບັດປະຈຳຕົວ ສິ່ງໃດສິ່ງໜຶ່ງຕິດໂຕໄປຢູ່ຕະຫຼອດ. ອັນນີ້ຄືຢູ່ໃນຕ່າງປະເທດຕ້ອງມີແນວນັ້ນ ມີເອກະສານຕິດໂຕ ມີຮູບຕິດໂຕ ຫຼືວ່າຢ່າງຂີ້ລ້າຍກໍເຈົ້າມີໃບຂັບຂີ່ລົດ ເຈົ້າແມ່ນມີຮູບຢູ່ຕະຫຼອດນະ. ດັ່ງນັ້ນແລ້ວ ເປັນການຮັບປະກັນຄວາມປອດໄພໃຫ້ປະຊາຊົນໄດ້ ທີ່ວ່າຢັ້ງຢືນວ່າເຈົ້າເປັນຄົນງານຢູ່ໃນບໍລິສັດນັ້ນ ທີ່ໄດ້ຮັບປະກັນ ໄດ້ຖືກຮັບຈ້າງຈາກບໍລິສັດນັ້ນ. ກ່ອນບໍລິສັດນັ້ນຈະຮັບຈ້າງເຈົ້າເຂົ້າໄປເຮັດວຽກ ເຂົາກໍຕ້ອງສືບສວນສອບສວນເຈົ້າວ່າມີຜ່ານການທົດສອບຫ້ອງຮຽນ ຮຽນຈົບມາ ຈຶ່ງໄດ້ເຂົ້າມາເຮັດວຽກໜ້າທີ່ນີ້ ພະແນກນີ້ ແລະ ຖືກທົດສອບຈາກໂຮງງານລຽບຮ້ອຍ ຈຶ່ງໄດ້ເຂົ້າໄປເປັນພະນັກງານ ເປັນພະນັກງານທີ່ສົມບູນແບບ ຈຶ່ງເຮັດວຽກໄດ້ ເພື່ອມີຄວາມປອດໄພແກ່ຊີວິດ ແລະ ຊັບສິນຂອງຊາດນະ. ອັນນີ້ຄືຢູ່ທາງນອກຈະຕ້ອງເຮັດແນວນັ້ນ ແລະ ຢາກສະເໜີເຂົ້າໄປທາງໃນປະເທດລາວກໍຄືແນວນັ້ນ ບໍ່ແມ່ນບັກ ກ ບັກ ຂ ນີ້ໄປເຮັດໂລດ. ບັດນີ້ປະຊາຊົນລາວຫັ້ນກໍຕ້ອງໃຫ້ມີສະຕິເນາະ. ບັດນີ້ຄືວ່າຜູ້ທີ່ຈະໄປຕິດຕໍ່ໄຟ ໄປຕິດຕັ້ງໄຟກົງເຕີນັ້ນ ກໍຕ້ອງໄປຖາມເບິ່ງໃບໜັງສືທີ່ວ່າເຈົ້າເຮັດວຽກຢູ່ບໍລິສັດໃດ ຊື່ນາມສະກຸນຈັ່ງໃດ ຖ່າຍໄວ້ ແຄັບເຈີຮູບໄວ້ ຖ່າຍພາບໄວ້ນະ ຫຼືວ່າຖ່າຍວິດີໂອຕອນມັນໄປຕິດຕັ້ງນັ້ນໄວ້ກໍໄດ້ນະ ເພາະວ່າເຫດເກີດຂຶ້ນມາມັນກໍຈັ່ງຊິຮູ້ນະ. ແລະ ຖ້າບໍ່ເຮັດແນວນີ້ກໍຄືວ່າບໍ່ມີຫຼັກຖານ ເອົາຕໍ່ໄຟເຂົ້າເຮືອນນີ້ສ່ຳກັບວ່າຕໍ່ໄຟເຂົ້າໄປຈູດເຮືອນຕົວເອງ ມັນເປັນໃນລັກສະນະນັ້ນເນາະ ຄັນຖ້າປະຊາຊົນລາວເຮົາບໍ່ມີສະຕິເນາະ. ດັ່ງນັ້ນ ຂ້າພະເຈົ້າຈຶ່ງຢາກມາຍົກສະຕິປັນຍາຂອງປະຊາຊົນຂຶ້ນມາໃຫ້ມັນກຸ້ມຕົນເອງໄດ້ ໃຫ້ມັນມີຄວາມລອບຄອບ ຮັກສາຊັບສົມບັດເຮືອນຊານບ້ານຊ່ອງຂອງຕົນເອງທີ່ມີຢູ່ໃຫ້ມັນປອດໄພນະ. ລາງເທື່ອກໍມີບາງຄົນກໍເສຍຊີວິດຍ້ອນໄດ້ໄຟໄໝ້ເຮືອນ ອອກບໍ່ທັນ. ລາງເທື່ອນອນຫຼັບໆຝັນໆຢູ່ນີ້ ໄຟໄໝ້ໝູ່ເອິກອາກເອິກອາກຂຶ້ນ ຕື່ນຂຶ້ນມາບໍ່ຮູ້ຈັກທາງຊິໄປ ໄຟໄໝ້ອ້ອມເບິດແລ້ວກໍຕາຍຖິ້ມຊື່ໆກໍມີເນາະ. ເຮົາກໍເຄີຍເຫັນໄຟໄໝ້ແຂນກົງໆຢູ່ນະ ຫາມໄປໂຮງໝໍ ເຮົາກໍເຄີຍເຫັນ. ອັນນີ້ຢາກໃຫ້ປະຊາຊົນລາວເຮົາມີສະຕິຂຶ້ນແນວນັ້ນແຫຼະ. ຕໍ່ໄຟເຂົ້າເຮືອນສ່ຳກັບຕໍ່ໄຟໄປໄໝ້ເຮືອນຕົວເອງ ເອົາໄຟເຂົ້າໄປຈູດເຮືອນ ເຜົາເຮືອນຕົວເອງ ມັນເປັນໃນລັກສະນະນັ້ນ. ຖ້າວ່າເຮົາມີຄວາມລອບຄອບນະ ຢາກໃຫ້ເຮັດຄືຈັ່ງຊັ້ນນະ. ເຮົາຕ້ອງຮູ້ຈັກວ່າໃຜໄປຕໍ່ຫັ້ນ ແມ່ນຄົນເຈັກບໍ່ ຫຼືຄົນແກວ. ລາງເທື່ອເຂົາຢາກຈູດເຮືອນເຮົານີ້ ເຂົາຕໍ່ເຂົ້າໄປ ເຂົາຕຽມໄວ້ຢູ່ ຮອດມື້ມາເຂົາມາບີບປຸ່ມປັບ ເຂົາຢາກໃຫ້ໄໝ້ບ່ອນໃດ ເຂົາໄປບີບປຸ່ມປັບ ໄໝ້ໂລດນະ. ເຂົາມີວິທີການໄວ້ ແມ່ນຄົນເຈັກຄົນແກວຫັ້ນວາງແຜນດັບສູນວອດວາຍປະຊາຊົນລາວໄດ໋ນີ້ ເຮັດໃຫ້ເຮົາທຸກ ເຮັດໃຫ້ບໍ່ມີແຜ່ນດິນຢູ່ ບໍ່ມີເຮືອນຢູ່ ເຮັດໃຫ້ທຸກທໍລະມານ. ຄັນໄປເຮັດບ່ອນໃໝ່ ໄປຫາບ່ອນໃໝ່ ເຂົາກໍວ່າໄປບຸກລຸກເອົາດິນລັດໄດ໋ ບັດນັ້ນນະ ກໍບໍ່ມີບ່ອນຢູ່ແລ້ວໄດ໋ ບັດນັ້ນນະ ມັນເປັນອັນນັ້ນເນາະ. ບາງຄົນຂະໜາດວ່າຢູ່ກັນມາ 60 ປີ 70 ປີ ເຂົາຍັງຫາວ່າໄປບຸກລຸກເອົາດິນລັດຢູ່ ແມ່ນບໍ່? ອັນນີ້ແຫຼະຄືບັນຫາຂອງຄົນລາວເຮົາໃນປັດຈຸບັນນີ້ນະ. ດັ່ງນັ້ນກໍຕ້ອງໄດ້ພະຍາຍາມເຮັດໃຫ້ມັນຖືກຕ້ອງ ແຕ່ວ່າເຮັດຈັ່ງໃດກໍບໍ່ສູ້ເຂົາ ເພາະວ່າຄັນຖ້າເຮົາບໍ່ມີສະຕິສູງນະ ຄືມັນຫາເລື່ອງ ຄືຢູ່ແຂວງບໍລິຄຳໄຊ ເມືອງປາກກະດິງຫັ້ນແຫຼະ ຄືເທົ່ານັ້ນແຫຼະ ທິດໄພນັ້ນແຫຼະ ເຂົ້າໄປວ່າໄປຍຶດເອົາດິນລັດ ໄປບຸກລຸກເອົາດິນລັດ. ດິນລັດຈັ່ງໃດ ເຂົາຢູ່ມາຫັ້ນຕັ້ງວ່າລາວກໍ 69 ປີລະ 70 ປີຢູ່ ແລະກໍພໍ່ແມ່ລາວອີກຈັກເທົ່າໃດເຊັ່ນຄົນມອບໃຫ້ລາວ ແລະຍັງວ່າໄປຫາວ່າລາວມານຳຫຼັງອີກ ໄປເອົາເອກະສານມານຳຫຼັງອີກ. ຊິນຳຫຼັງຫຼືກ່ອນ ຫຼືກໍເບິ່ງອາຍຸລາວຕິ ລາວຢູ່ຫັ້ນມາຈັກກີ່ປີແລ້ວ. ຂ້າພະເຈົ້າກໍຄິດວ່າພວກພັກລັດນີ້ແຫຼະມານຳຫຼັງ ບໍ່ແມ່ນລາວໄດ້ມານຳຫຼັງ. ພວກພັກລັດນີ້ມີພຽງແຕ່ 44 ປີນະ ແລະລາວຫັ້ນ 69 ປີແລ້ວ ແລະຍັງໄປວ່າລາວຫັ້ນມານຳຫຼັງ ເຮັດເອກະສານມານຳຫຼັງ ໃຫ້ຂໍ້ມູນ ບໍ່ມີຂໍ້ມູນ. ອັນນີ້ຢາກຫາເລື່ອງໃສ່ກັນຊື່ໆນະ ເທົ່ານັ້ນເນາະ. ບາດນີ້ມາເວົ້າເລື່ອງໄຟຟ້າອີກຕໍ່ ບາດນີ້ມັນກໍຕ້ອງມີບັນຫາໃຫຍ່ຫຼວງຄືແນວນັ້ນແຫຼະ. ບາດນີ້ເມື່ອເຂົາເປັນຜູ້ຕິດຕັ້ງ ຜູ້ເຮັດ ຜູ້ວາງແຜນຕ່າງໆນະ ແມ່ນປຸ່ມບີບເຜົາປະເທດລາວນີ້ຢູ່ກຳມືເຂົາ ວ່າຊັ້ນຊະ. ດຽວນີ້ເຂົາຢາກໃຫ້ມັນໄໝ້ຕະຫຼາດໃດ ເຂົາຢາກໃຫ້ມັນໄໝ້ເຮືອນໃຜ ເຂົາກໍບີບປຸ່ມໂລດ ໄໝ້ໂລດ. ບາດນີ້ເຮົາຊິເຮັດຈັ່ງໃດວິທີແກ້ນະ? ປະເທດລາວ ປະຊາຊົນລາວຊິເຮັດແນວໃດວິທີແກ້ ເມື່ອມັນເປັນຈັ່ງຊີ້ແລ້ວ? ໄໝ້ກັນມາຈັກເທົ່າໃດປີລະ ທົ່ວປະເທດ ທົ່ວທຸກແຂວງ ເຫັນບໍ່? ປະຊາຊົນລາວເຮົາທຸກຈົນລົງ ໜຶ່ງມາຖືກຂົ່ມຂູ່ທາງດ້ານການຢູ່ໃນປະເທດໂຕເອງ ບໍ່ມີສິດເປັນເຈົ້າຂອງປະເທດ. ສອງມາຖືກການເອົາໄປຈັບໄປຂັງໄປຂ້ານະ. ບາດນີ້ ສີ່ມາຖືກຍຶດເອົາດິນເຮືອນດິນໄຮ່ດິນນາໄປໃຫ້ພັກ ໄປໃຫ້ເອກະຊົນ ນາຍທຶນເອກະຊົນມາສ້າງສາ ແລ້ວກໍຫາວ່າເຮົານີ້ໄປບຸກລຸກດິນລັດ ແລ້ວເຮົາຊິໄປຢູ່ໃສບາດນີ້? ທົ່ວປະເທດລາວຫັ້ນດິນລັດເບິດນະ. ຂ້າພະເຈົ້າຢາກຕັ້ງຄຳຖາມໃຫ້ປະຊາຊົນລາວໄດ້ມີສະຕິໄດ້ໂຕນີ້ໄດ້. ທ່ານຊິໄປຢູ່ໃສ? ໝົດປະເທດລາວ ໝົດແຜ່ນດິນລາວ ແມ່ນດິນພັກດິນລັດເບິດ. ແລະຄົນລາວຊິໄປຢູ່ໃສ? ບັດເຂົາເອົາແກວເຂົ້າມາຫັ້ນ ແມ່ນແຜ່ນດິນຂອງເຂົາ ແມ່ນຂອງເຂົາ ເຂົາມີສິດນະ. ແລະບັດນີ້ປຸ້ມເຜົາປະເທດລາວນີ້ຢູ່ໃນກຳມືຂອງເຈັກຂອງແກວແລ້ວດຽວນີ້. ເຂື່ອນໄຟຟ້າຢູ່ໃສແມ່ນຂອງແກວ ເຂື່ອນໄຟຟ້າຢູ່ທາງເໜືອກໍແມ່ນຂອງເຈັກ. ເອົ້າ ມັນວາງເພີງໄວ້ເບິດນີ້ ມັນຢາກໃຫ້ໄໝ້ເຮືອນໃຜມັນກໍບີບໂລດ. ຖ້າປະເທດລາວເຮົານີ້ບໍ່ມີການປ່ຽນແປງແກ້ໄຂບັນຫາຂອງຊາດລວມກັນແລ້ວ ກະດັບສູນໝົດທຸກຢ່າງ ເຫັນບໍ່? ຮອບດ້ານມັນເຮັດ ມັນບີບບີສີໄຟເຂົ້າໄປເອົາຈົນເຈົ້າປັດກົ້ນໜີ ຈົນບໍ່ມີຫຍັງນະ. ເຮົາຊິເຮັດແນວໃດນະ? ພວກນີ້ມັນມາທຳລາຍປະເທດເຮົາໄດ໋ ມັນບໍ່ໄດ້ມາຫວັງດີໄດ໋ ເພາະວ່າເຮົາເວົ້າຈັ່ງໃດມັນກໍບໍ່ຟັງ. ມັນຫວັງທຳລາຍແຕ່ປະເທດລາວ ປະຊາຊົນລາວ ຫວັງຍຶດຄອງປະເທດລາວເທົ່ານັ້ນ ພໍ່ແມ່ພີ່ນ້ອງ. ອັນອື່ນມັນບໍ່ມີ ພວກນີ້ນະ ບໍ່ມີຢູ່ໃນຫົວມັນ. ການສ້າງສາພັດທະນາບໍ່ມີຢູ່ໃນຫົວມັນ ມີແຕ່ການວາງແຜນທຳລາຍປະຊາຊົນລາວ ໃຫ້ໄດ້ແຜ່ນດິນລາວ ຍຶດຄອງປະເທດລາວໃຫ້ເປັນຂອງເຈັກຂອງແກວ. ອັນນີ້ຄືຈຸດປະສົງຂອງເຂົານະ. ດັ່ງນັ້ນແລ້ວ ໃຫ້ປະຊາຊົນລາວເຮົາຈົ່ງໄດ້ຄິດຢູ່ໃນໃຈຢູ່ສະເໝີວ່າ ມື້ໜຶ່ງເຮົາຈະຕ້ອງມີໄຊຊະນະ ຄັນຖ້າເຮົາຄິດຈະສູ້. ຖ້າເຮົາຄິດບໍ່ສູ້ ກໍຄືເຮົາເສຍປະເທດ ເສຍຊີວິດເລືອດເນື້ອເຮົາໄປຊື່ໆ ບໍ່ມີປະໂຫຍດຫຍັງ. ເຮົາເກີດມາໃນຊາດນີ້ ເກີດມາເພື່ອເປັນຂ້ອຍຂ້າມ້າໃຊ້ຂອງເຈັກຂອງແກວພຽງເທົ່ານັ້ນ. ເຮົາຢູ່ໃນແຜ່ນດິນ ເຮົາເປັນຄົນຕ່າງດ້າວ ຢູ່ບໍ່ໄດ້ ອົດທົນບໍ່ໄດ້ ກໍໜີໄປປະເທດເພື່ອນບ້ານ ປະເທດເພື່ອນບ້ານກໍຊິໄລ່ກັບຄືນເມືອເມືອງລາວ ຖືກພວກນັ້ນກ່າວຫາວ່າເປັນພວກກຸ່ມຄົນບໍ່ດີ ແລ້ວກໍຖືກເຂົາຕັດສິດອິດສະຫຼະພາບ ເຂັ່ນຂ້າຮາວີຄຸມຂັງ ໄປຢູ່ບ່ອນໃດບ່ອນເຈົ້າຢູ່ ຢູ່ໃນຄຸກ ທໍລະມານຢູ່ຫັ້ນ ລໍຖ້າແຕ່ຕາຍ ສຸດທ້າຍກໍຢູ່ບ່ອນຫັ້ນ. ພໍ່ແມ່ພີ່ນ້ອງ ໃນຈຸດນີ້ທີ່ຂ້າພະເຈົ້າຢາກໃຫ້ຮູ້ຈັກນະ ກໍຄືວ່າເຂົາກຳໂຊກຊະຕາກຳຂອງເຮົາໄວ້ເບິດແລ້ວຢູ່ໃນປະເທດລາວນັ້ນ ແລະ ຫາວິທີຊ່ອງທາງຊ່ວຍກັນເບິດທັງປະເທດນັ້ນ ຜູ້ທີ່ມີເລືອດລາວ ຄົນລາວນັ້ນ ຊ່ວຍກັນຕຽມປ່ຽນແປງລະບອບການປົກຄອງ ສະເໜີໃຫ້ພາກລັດແກ້ໄຂບັນຫາປ່ຽນແປງໂດຍທາງສັນຕິວິທີ ຄືນານາຊາດທາງອື່ນນັ້ນ ແມ່ນບໍ່ລະ? ກໍຄືທີ່ຂ້າພະເຈົ້າເຄີຍໄດ້ເວົ້າມາຫັ້ນແຫຼະ ບ່ອນອື່ນເຂົາປ່ຽນເບິດແລ້ວ ຍັງແຕ່ລາວນີ້ເທົ່ານັ້ນທີ່ບໍ່ປ່ຽນແປງ. ເຮົາຊິຢາກໄປຂຶ້ນຫຍັງກັບແກວຫັ້ນ? ແກວມັນກໍມາຂຶ້ນກັບອາເມລິກາແລ້ວເດ້. ຢາກໄປຫາເຈັກ ເຈັກມັນກໍປ່ຽນແປງແລ້ວເດ້ນະ. ແລ້ວຊິໄປໃສ? ບໍ່ມີທາງໄປແລ້ວ. ບັດນີ້ໄປຫາເຈັກ ມັນກໍວ່າພວກເຈົ້ານີ້ເຂົາບໍ່ເອົາດອກ. ຂ້າພະເຈົ້າຮູ້ແລ້ວວ່າເຈັກກໍບໍ່ເອົາ ເພາະວ່າມັນກໍປາບປາມພວກສໍ້ໂກງກິນບ້ານກິນເມືອງ ສໍ້ລາດບັງຫຼວງຢູ່ຄືກັນ. ມັນຊິໄປເອົາຫຍັງ? ພວກຄະນະພັກລັດ ສປປ ລາວນີ້ກໍເປັນຄົນຂີ້ສໍ້ຂີ້ໂກງເບິດ. ເຂົາຊິໄປເອົາໄປຫຍັງໃຫ້ມັນເປືອງແຜ່ນດິນເຂົາ? ແກວຄືກັນ ເຂົາກໍປາບປາມດຽວນີ້ນະ ຄົນສໍ້ໂກງ ເຂົາຕັດສິດອິດສະຫຼະພາບ ຈຳຄຸກຈັກເທົ່າໃດປີ ຕະຫຼອດຊີວິດກໍມີ. ເຂົາຊິໄປເອົາຫຍັງຄະນະພັກລັດ ສປປ ລາວນີ້ໄປຢູ່ຮ່າໂນ້ຍນັ້ນນະ? ໄປຂໍສັນຊາດຄືນ ເຂົາກໍບໍ່ເອົາແລ້ວ ເຂົາວ່າເຈົ້າເປັນຄົນລາວ ເຫັນບໍ່ລະ? ກໍມີແຕ່ຕຽມການປ່ຽນແປງເທົ່ານັ້ນຕົວະ. ແມ່ນບໍ່? ປະກາດຕົວອອກ ຂ້ອຍບໍ່ຂຶ້ນກັບໃຜ ດຽວນີ້ຂ້ອຍເປັນເອກະລາດ ປະກາດເອກະລາດ. ຂ້ອຍບໍ່ຍອມເອົານະໂຍບາຍ ອຸດົມການການເມືອງ ປະຕິບັດຕາມອັນຂອງແກວແດງເຈັກແດງ ບໍ່ເອົາຫຍັງເບິດ. ລາວເປັນລາວຢ່າງດຽວ ກໍຄືຢູ່ລອດໄປໄດ້. ສິ່ງຕ່າງໆຊົ່ວຮ້າຍ ຮື້ຖິ້ມເບິດ ຖອນຖິ້ມເບິດ ແລ້ວກໍແລ້ວ. ຈັບເລີ່ມຕົ້ນໃໝ່ ນັບໜຶ່ງໃໝ່ກໍໄດ້. ປະເທດລາວເຮົານີ້ຍັງບໍ່ຫຼ້າບໍ່ສວຍໄປໃດ ເພາະວ່າຍັງອະນາຄົດລູກຫຼານຂອງເຮົາຈະເກີດໃໝ່ໃຫຍ່ລຸນຫຼັງຂຶ້ນມາ ສືບຕໍ່ໄປ ສືບທອດໄປ. ຢ່າໃຫ້ພວກເຈັກພວກແກວນີ້ມາກຳແຫງ ມາລຸນອະນາຄົດຂອງຊາດລາວເຮົາ ມາບັງຄັບຂົ່ມເຫງຊາດລາວເຮົາ. ອັນນີ້ຄືແນວນັ້ນ. ດຽວນີ້ມັນເຮັດທຸກສິ່ງທຸກຢ່າງ ແມ່ນມັນຫວັງທຳລາຍເທົ່ານັ້ນ. ມາທາງດ້ານທາງໝໍທາງແພດ ມັນກະຫວັງທຳລາຍ. ຜູ້ໄປເຂົ້າໂຮງໝໍກະເຮັດອັນນ່າ ຜ້າປັງສະມັງຢູ່ໃນບ່ອນຜ່າຕັດພຸ້ນ ເຮັດທຳທ່າລືມ ທຳທ່າຫຍັງ ແລ້ວກະມາຂໍໂທດ ແລ້ວກະຕຳລົດຄົນແກ່ໄປເປັນຫຼັກພຸ້ນ ມັນກະທຳທ່າວ່າບໍ່ຮູ້ ເມົາຫຼາຍເກີນໄປ. ອ້າວ ຄັນວ່າເຈົ້າເມົາຫຼາຍປານນັ້ນ ເຈົ້າຄືຂັບໄປຖືກທາງວະ? ກະຢາກຖາມຢູ່ຄືກັນເດ້ ເປັນຫຍັງຈັ່ງຮູ້ຈັກວ່າອັນນ່າ ຫົນທາງຢູ່ຫັ້ນຄືຂັບໄປໄດ້ ຄືບໍ່ລົງຕະຄອງພຸ້ນ? ຄັນເມົາຫຼາຍປານນັ້ນ ບໍ່ຮູ້ຈັກທີບຈັກແດນຫຍັງນະ. ທຸກສິ່ງທຸກຢ່າງນີ້ມາ ແມ່ນມັນວາງແຜນທຳລາຍຊີວິດການເປັນຢູ່ຂອງປະຊາຊົນລາວໃຫ້ໜີຈາກປະເທດນັ້ນໃຫ້ຕາຍດັບເບິດ ເຫັນບໍ່? ຂະໜາດວ່າເຂື່ອນແຕກບໍ ແມ່ນຫຍັງກະຢ່າ ນ້ຳຖ້ວມກະຢ່າ ມື້ເວລາມັນເກີດເຫດຂຶ້ນຫັ້ນ ມັນບໍ່ໄດ້ສົນໃຈ ມັນຖ້າໃຫ້ຕາຍດັບເບິດ ເຫຼືອຕາຍແລ້ວມັນຈັ່ງໄປຊອກເກັບເອົາ. ເວລາມັນໄປຊອກເກັບເອົາ ມັນກໍບໍ່ໄດ້ເອົາຫຍັງ ເອົານ້ຳ ເອົາເຂົ້າ ເອົາປາໄປໃຫ້ກິນ ມັນໄປເບິ່ງຊື່ໆ ໂອ້ ມຶງຍັງບໍ່ຕາຍເນາະ. ວ່າເທົ່ານັ້ນ ມັນຢູ່ໃນໃຈມັນຫັ້ນ ພວກເຈັກພວກແກວນີ້. ບັດແລ້ວ ສວຍໂອກາດອີກບັດນີ້ ການຊ່ວຍເຫຼືອມາ ເອົາໄປໂຄສະນາ ການຊ່ວຍເຫຼືອມາຈາກໃສ? ງັບອີກ ເຫັນບໍ່? ອັນນັ້ນບໍ່ຄວາມຫວັງດີຂອງພາກລັດ? ອັນນັ້ນບໍ່ຄວາມຫວັງດີຂອງແກວແດງຮ່າໂນ້ຍ? ອັນນັ້ນບໍ່ທີ່ເອີ້ນວ່າອ້າຍນ້ອງເຂົ້າເມັດຫັກ ຜັກເສັ້ນບິແບ່ງປັນກັນກິນ ຄືຖືວ່າອ້າຍນ້ອງຖີບຫົວຢັນຕີນກັນອອກມາຈາກທ້ອງແມ່ດຽວກັນ ແລະ ມັນມີແຕ່ຄວາມເວົ້າຊື່ໆ ແລະ ການຫວັງທຳລາຍມັນນັ້ນຮອບດ້ານ ທຳລາຍຊີວິດຂອງປະຊາຊົນລາວ ບໍ່ມີຫຍັງດີຂຶ້ນ. ດັ່ງນັ້ນ ເຮົາຈຶ່ງຢາກໃຫ້ມີການປ່ຽນແປງໄປສູ່ປະຊາທິປະໄຕທີ່ມີຫຼາຍພັກການເມືອງອັນແທ້ຈິງເນາະ ທ່ານພິທີກອນ. ໃນຫົວພັນ ໃນເມືອງ ຫົວເມືອງທີ່ໄຟໄໝ້ 27 ຫຼັງບ້ານເນາະ ເຮົາກະສືບຂ່າວເບິ່ງວ່າ ເບິ່ງໃນສະພາບການ ກໍບໍ່ເຫັນວ່າໜ່ວຍງານໃດເພິ່ນອອກມາຊ່ວຍເຫຼືອບໍ່ ຫຼືມາກວດກາເບິ່ງໃນບັນຫາໄຟໄໝ້ຄັ້ງນີ້ ມັນເກີດຈາກການລັດວົງຈອນຂອງໄຟຟ້າບໍ່ ແລ້ວກະມີໜ່ວຍງານໃດທີ່ເຂົ້າມາກວດກາໃນເລື່ອງບັນຫາທີ່ໄຟທີ່ເກີດຂຶ້ນ ໄຟໄໝ້ ແລ້ວກະເຮົາກໍຢາກຮູ້ຈັກວ່າທາງພາກລັດເພິ່ນມີການຊ່ວຍເຫຼືອຄືແນວໃດ ມັນບໍ່ວ່າຕັ້ງແຕ່ວ່າເຂື່ອນແຕກບໍ່ ຫຼືວ່າມັນການຕິດຕັ້ງໄຟຂອງບໍລິສັດໄຟບໍ່ ແຕ່ລະເຂື່ອນ ເຂື່ອນໃດເປັນຜູ້ທີ່ສົ່ງໜ່ວຍງານເຂົ້າມາຕັ້ງຕິດໄຟເຂົ້າໃນແຕ່ລະບ້ານ ແຕ່ລະເມືອງ ແຕ່ລະແຂວງ ແຕ່ລະເຮືອນ ມັນກໍຕ້ອງແມ່ນບໍລິສັດເຂື່ອນໃດເຂື່ອນໜຶ່ງ ທີ່ມີໜ່ວຍງານປະກອບສ່ວນກັນ ທີ່ທຳການບໍລິຫານແຈກໄຟ ແລ້ວກໍວ່າ ເຮົາກໍເຂົ້າໃຈນຳກັນ ກໍສົ່ງສາຍໄຟເຂົ້າມາຕິດຕັ້ງເຂົ້າມາໃນເຮືອນຊານ ແມ່ນການໃຊ້ຈ່າຍຂອງປະຊາຊົນທັງນັ້ນ. ເມື່ອມີບັນຫາດັ່ງກ່າວນີ້ເກີດຂຶ້ນ ໃນບໍລິສັດຕ້ອງມາຄ້ຳປະກັນ ມາຮັບຜິດຊອບວ່າສິ່ງທີ່ມັນເກີດຂຶ້ນນີ້ ມັນການຕິດຕັ້ງມີຄວາມຜິດພາດບໍ່? ຄືກັນກັບເຂື່ອນທີ່ເພິ່ນເຮັດຂຶ້ນມາວ່າ ມັນບໍ່ໄດ້ມາດຕະຖານບໍ່ ຫຼືເຂື່ອນມັນຫຼຸກໍຍ້ອນການເຮັດການກະທຳບໍ່ມາດຕະຖານບໍ່ ຫຼືວ່າບໍ່ມີລະບົບການທີ່ຄ້ຳປະກັນບໍ່? ກໍເຊັ່ນດຽວກັບໄຟທີ່ ສາຍໄຟທີ່ສົ່ງເຂົ້າໄປໃນບ້ານໃນເຮືອນແຕ່ລະບ້ານແຕ່ສອງຄົນ ຖ້າວ່າຄວາມຜິດພາດຂອງບໍລິສັດໄຟ ມັນກໍຕ້ອງທັກທ້ວງໄປຫາບໍລິສັດໄຟມາເປັນຜູ້ຄ້ຳປະກັນເລື່ອງຄວາມເສຍຫາຍຕ່າງໆ ແລ້ວມາກວດກາເບິ່ງວ່າເຫດການນັ້ນມັນເກີດຂຶ້ນຄືແນວໃດ. ໂຕນີ້ໂຕເຮົາຢາກນຳເບິ່ງວ່າບໍລິສັດໄຟນີ້ ປະຊາຊົນເປັນຜູ້ໃຊ້ຈ່າຍຢູ່ຕະຫຼອດ ແຕ່ບິວມາກໍຕ້ອງໄດ້ຈ່າຍເທົ່ານັ້ນແສນບໍ ເທົ່ານີ້ພັນບໍ ຕ້ອງໄດ້ຈ່າຍຢູ່ຕະຫຼອດ. ເມື່ອມີບັນຫາມາແລ້ວລະ ບໍລິສັດໄຟກໍຕ້ອງມາຄ້ຳປະກັນ. ໂຕນີ້ກໍຢາກໃຫ້ພໍ່ແມ່ພີ່ນ້ອງເຮົາມາເບິ່ງນຳກັນເນາະ ບໍ່ຮູ້ຈັກວ່າບໍລິສັດໃດທີ່ເປັນຜູ້ທີ່ຕິດຕັ້ງສາຍໄຟເຂົ້າໄປໃນບ້ານນັ້ນ. ນີ້ກໍຢາກໃຫ້ພໍ່ແມ່ພີ່ນ້ອງປະຊາຊົນທີ່ໄດ້ຜົນກະທົບໃນການທີ່ໄຟໄໝ້ຄັ້ງນັ້ນ ໃຫ້ມາເບິ່ງໜ່ວຍງານ ໃຫ້ນຳໜ່ວຍງານເຂົ້າມາ ເພິ່ນວ່າແນວໃດ ເພິ່ນຍ້ອນຫຍັງ. ກໍຂ້າພະເຈົ້າບໍ່ຄິດດອກວ່າປະຊາຊົນນີ້ຊິໄປຈູດເຮືອນຕົນເອງເນາະ ຍົກເວັ້ນແຕ່ວ່າການໄຟໄໝ້ລັດວົງຈອນບໍ ໃນສ່ວນໃດສ່ວນໜຶ່ງທີ່ມັນເກີດຂຶ້ນ ໂຕນັ້ນເຮົາຕ້ອງເອົາ ເອົາບັນຫານີ້ໄປສະເໜີໃນໜ່ວຍງານບໍລິສັດໄຟຟ້າທີ່ວ່າມາຕິດຕັ້ງຫັ້ນ ໃຫ້ມາໃສ່ໃຈເລື່ອງບັນຫາທີ່ມັນເກີດຂຶ້ນ ຫຼືວ່າມີການຍື່ນຟ້ອງຮ້ອງອັນໃດສ່ວນໃດສ່ວນໜຶ່ງ ທີ່ວ່າບໍ່ວ່າຕັ້ງແຕ່ນີ້ ອັນນີ້ມີແຕ່ສາຍໄຟ ຖ້າເຂື່ອນບໍ່ແຕກ ຕໍ່ໄຟເຂົ້າໄປ ກໍໄປຊອດໄໝ້ບ້ານໄໝ້ເຮືອນຄົນ ຫຼືໄປຊອດສັດສາວາສິ່ງຕ່າງໆ. ນີ້ລະບັນຫາທີ່ມັນເກີດຂຶ້ນ ພໍ່ແມ່ພີ່ນ້ອງ ທີ່ວ່ານ້ຳບໍ່ຖ້ວມ ເຂື່ອນບໍ່ແຕກ ໄຟກໍມາຊອດອີກ ໄໝ້ບ້ານໄໝ້ເຮືອນ ມັນຊິເຫຼືອຫຍັງອີກ ພໍ່ແມ່ພີ່ນ້ອງ ມັນຊິມີຫຍັງອີກ? ກ່ອນຊິຕັ້ງເຂື່ອນ ພໍ່ແມ່ພີ່ນ້ອງກໍຖືກຍົກຍ້າຍບັງຄັບອອກຈາກພື້ນທີ່ຢູ່ແລ້ວ ໄປຕັ້ງບ້ານຕັ້ງຊ່ອງຢູ່ໝ່ອງອື່ນ ແລ້ວກໍເມື່ອບໍ່ມີຄວາມປອດໄພໃນການຈັດຕັ້ງໄຟຟ້າຂອງເພິ່ນອີກ ສາຍໄຟຂອງເພິ່ນອີກ. ເມື່ອຢູ່ກ້ອງເຂື່ອນກໍລະມັດລະວັງຢູ່ ຮູ້ຈັກວ່າ ບໍ່ຮູ້ວ່າຍາມໃດມັນຊິລຸ ມັນຊິແຕກມາອີກ ມັນຊິລົ້ນມາອີກ. ຊີວິດກໍເລີຍຢູ່ໃນຈັງຫວະທີ່ວ່າລໍຄອຍແຕ່ມື້ ລໍຄອຍແຕ່ບັນຫາຈະເກີດຂຶ້ນ ລໍຄອຍໃນເຫດການມັນຈະເກີດຂຶ້ນຕໍ່ຊີວິດຢູ່ຕະຫຼອດ. ແລ້ວມາຖາມເບິ່ງພາກລັດ ເພິ່ນກໍເວົ້າວ່າທຸກເທື່ອທຸກຄັ້ງ ເພິ່ນກໍມີຄວາມເປັນຫ່ວງໃນຊີວິດຂອງພໍ່ແມ່ພີ່ນ້ອງປະຊາຊົນມາຢູ່ຕະຫຼອດ. ກໍເພິ່ນເວົ້າເຖິງບາດກ້າວໃນການທີ່ໃຫ້ປະເທດຊາດບ້ານເມືອງຈະເລີນໄປ ໃນການສ້າງເຂື່ອນເປັນແບັດເຕີຣີແຫ່ງເອຊຽນອີກ. ເພິ່ນວ່າສະໜຸກໃຊ້ສະໜຸກຈ່າຍ ນັ່ງຢູ່ກໍນັບເງິນເຂົ້າ ເພິ່ນວ່າເຮົາບໍ່ໄດ້ລົງທຶນຫຍັງ ເຈັກເປັນຜູ້ລົງທຶນ ເຈັກເປັນຜູ້ສ້າງ ແລະເຮົາມີແຕ່ໄດ້ເປັນເຈົ້າຂອງ. ກໍຍັງບໍ່ຮູ້ຈັກ ຂ້າພະເຈົ້າກໍເວົ້າມາແລ້ວກໍປວດຫົວ ບໍ່ຮູ້ວ່າຜູ້ທີ່ອອກມາເວົ້າມາວ່າຫັ້ນ ໄດ້ຖືກຊື້ຈ້າງຄືແນວໃດ ເປັນຜູ້ທີ່ໄດ້ເງິນກ້ອງໂຕະຄືແນວໃດ ຖືກຊື້ຈ້າງຄືແນວໃດ ຖືກບັງຄັບໃຫ້ວ່າຄືແນວໃດ ທີ່ມາເວົ້າເລື່ອງສະພາບການທີ່ມັນເກີດຂຶ້ນນີ້. ເວົ້າເລື່ອງທາງລົດໄຟກໍເຊັ່ນດຽວກັນ ມັນເວົ້າກໍຄືກັນ. ດຽວນີ້ເຮົາບໍ່ມີເຄື່ອງທີ່ຕ້ອງອອກ ດຽວນີ້ເຮົາມີທາງລົດໄຟ ເຮົາກໍໄດ້ມີການຕິດຕໍ່ພົວພັນໂລກພາຍນອກ ເພິ່ນວ່າ. ກໍມາຖາມຕົນເອງວ່າ ສິ່ງທີ່ທ່ານຈະສົ່ງອອກນອກປະເທດ ວັດຖຸສິ່ງຂອງ ແລະ ສິນຄ້າທ່ານທີ່ສົ່ງອອກ ມັນມີຫຍັງ? ມາຖາມ ມາເອົາໄມ້ຈິ້ມແຂ້ວ ຖ້າວ່າໃນບໍລິສັດປະເທດນັ້ນເຂົາຢາກໄດ້ໄມ້ຈິ້ມແຂ້ວ ກໍຍັງເຮັດບໍ່ທັນໄດ້. ໂອ້ ຂ້ອຍຢາກໄດ້ເຂັມມາ ດຽວນີ້ຢູ່ບ້ານນະ ເຂົາຊິຮຽນຍິບແສ່ວນີ້ ກໍເຮັດເຂັມກໍບໍ່ທັນເປັນ. ນີ້ມາ ເຮົາມາຖາມກັນເບິ່ງວ່າ ໂອ້ ຂ້ອຍຢາກໄດ້ໄມ້ຂີດໄຟ ເພາະວ່າໄປມານີ້ທຳມະດາ ໃຊ້ໄມ້ຂີດໄຟທຳມະດານີ້ ໃຊ້ອັນນີ້ ກໍເຮັດບໍ່ທັນໄດ້. ແຕ່ວ່າເຮົາຊິສົ່ງສິນຄ້າອອກນີ້ ມັນຄືແນວໃດ? ເຮົາມາເວົ້າຖາມກັນເບິ່ງ ພໍ່ແມ່ພີ່ນ້ອງ. ນີ້ລະ ຂ້າພະເຈົ້າຈຶ່ງບອກວ່າ ຢາກໃຫ້ພາກລັດນີ້ມາຕົວະຕົ້ມພໍ່ແມ່ພີ່ນ້ອງອີກ ມາໃຊ້ວິທີການນັ້ນ ມີການສາມເປີດບໍ ສາມແກ້ບໍ ມັນມີຫຼາຍໆເລື່ອງທີ່ເພິ່ນເວົ້າມາ ແຕ່ລະຄັ້ງເພິ່ນອອກແນວຄິດມາເວົ້າໃໝ່ໆເລື້ອຍ. ກໍບໍ່ເໜືອຫຍັງ ກໍເພິ່ນວ່າຈະໃຫ້ປະເທດນີ້ຫຼຸດພົ້ນຈາກຄວາມທຸກຍາກ ປີນັ້ນປີນີ້ຍອດມາຫຼາຍໆຄັ້ງແລ້ວ ກໍຍັງຊິຕົວະໄປໜ້າຢູ່ ພໍ່ແມ່ພີ່ນ້ອງ. ນີ້ລະ ກໍຢາກໃຫ້ເຮົາມາຕື່ນນຳກັນເລື່ອງບັນຫາທີ່ເຮົາເປັນຜູ້ຮັບເຄາະ ເຮົາເປັນຜູ້ຮັບຢູ່ຕະຫຼອດ ແລະ ພາກລັດເປັນຜູ້ສ້າງຂຶ້ນມາຢູ່ເລື້ອຍໆ ສ້າງຂຶ້ນມາຢູ່ຕະຫຼອດ ແລະ ປະຊາຊົນຄົນໃນປະເທດໄດ້ຖ້າຮອງຮັບຢູ່ຕະຫຼອດ ຮອງຮັບແຕ່ບັນຫາຜົນສະທ້ອນມາຢູ່ຕະຫຼອດ. ການເຮົາໃຊ້ຊີວິດຢູ່ກັບຄວາມສ່ຽງ ພໍ່ແມ່ພີ່ນ້ອງ ແລ້ວເຮົາກໍສ່ຽງຊີວິດຢູ່ກັບຄວາມສ່ຽງອີກ ມັນຢູ່ຖົມຫົວເຮົາຢູ່ທຸກມື້ນີ້ ຢູ່ນ້ຳກໍຕາຍ ຢູ່ຄົກກໍຕາຍ ຝົນຕົກມາພັດນ້ຳຖ້ວມ ຝົນເຊົາຕົກໄປແຫ້ງແລ້ງ ມີນ້ຳໃຊ້ກໍບໍ່ມີຢູ່ມີກິນ ພໍ່ແມ່ພີ່ນ້ອງ. ສ້າງເຂື່ອນແລ້ວ ມີຟືນມີໄຟໃນເຮືອນໃນຊານ ໄຟໄໝ້ອີກ ຄືທ່ານທຸມວ່າ ແລ້ວເຮົາກໍບໍ່ຮູ້ຈັກວ່າເປັນການຈັດຕັ້ງຂອງເຂົາບໍ່ ຈະເປັນວາງແຜນຂອງເຂົາບໍ່. ເມື່ອເຮືອນມັນຈຸ້ມກັນຫຼາຍຫຼັງ ຢາກໃຫ້ມັນໄໝ້ແທ້ນີ້ເນາະ ຊິເອົາເຂດນີ້ອອກ. ເມື່ອໄຟໄໝ້ບ້ານຂອງພວກເຈົ້າ ສິ່ງຂອງເຈົ້າເສຍເບິດລະ ພໍ່ແມ່ພີ່ນ້ອງຊິເຫຼືອຫຍັງອີກ? ແນວນັ້ນລະ ເຮົາມາເວົ້າເອົາຍົກເລື່ອງໄຟຟ້າລັດວົງຈອນມື້ນີ້ ການທີ່ລະບົບການຈັດຕັ້ງໄຟຟ້າຂອງບໍລິສັດ ເຂື່ອນຕ່າງໆ ໄຟຕ່າງໆນີ້ ຫຼືວ່າການຄ້ຳປະກັນຂອງເຂົາເຈົ້ານີ້ ເຄີຍມີການຕໍ່ລອງກັນບໍ່? ເຄີຍເວົ້າກັນບໍ່? ແລະ ພາກລັດໃຫ້ຄວາມສຳຄັນຫຍັງບໍ່ຕໍ່ຊີວິດຂອງພໍ່ແມ່ພີ່ນ້ອງປະຊາຊົນ? ບໍລິສັດອື່ນທີ່ມາຈັດຕັ້ງຫັ້ນ ໃຫ້ຄ້ຳປະກັນຄືແນວໃດ? ແລະ ມີໜ່ວຍງານໃດທີ່ວ່າເປັນພື້ນຖານອັນສຳຄັນແດ່ວ່າ ເຫດການທີ່ມັນເກີດຂຶ້ນ ມີການກວດກາດ້ວຍຄວາມສຸດຈະລິດ ວ່າມັນຖືກມັນຜິດ ມີບັນຫາຄືແນວໃດ ແລະ ເຮົາຈະມາຄ້ຳປະກັນກັນຄືແນວໃດ. ໂຕນີ້ຢາກໃຫ້ພໍ່ແມ່ພີ່ນ້ອງນີ້ເປັນຈຸດຢືນອັນໜຶ່ງ ກ່ອນທີ່ເຮົາວ່າລັງເລ ແລ້ວແຕ່ພາກລັດທີ່ເຮັດທີ່ທຳ ແລ້ວແຕ່ພາກລັດທີ່ວ່າ ພໍ່ແມ່ພີ່ນ້ອງ ເຖິງເວລາທີ່ວ່າເຮົາເປັນໂຕຂອງເຮົາເອງ ເຮົາມີສິດທິຂອງເຮົາເອງໃນການຕໍ່ສູ້ເພື່ອຊີວິດຂອງເຮົາເອງໃນອະນາຄົດ ຢາກໃຫ້ເປັນຄືແນວນັ້ນເນາະ ທ່ານທຸມ. ເຈົ້າ ກໍຢາກມາເວົ້າຕື່ມອີກນີ້ ດຽວນີ້ໄຟໄໝ້ຕະຫຼາດນີ້ແມ່ນທຸກໆແຂວງ ທຸກໆບ່ອນ ທຸກໆຈຸດ ເຈົ້າ ແລະ ໃນນີ້ກໍມີອັນນ່າ ຕະຫຼາດປາກຊັນ ຕະຫຼາດປາກຊັນນີ້ກໍເປັນຕະຫຼາດທີ່ໃຫຍ່ທີ່ສຸດອັນໜຶ່ງ ແຫ່ງໜຶ່ງ ບ່ອນສຳຄັນ ບ່ອນໄປແວ່ມາແວ່ເບິດ ມາແຕ່ທາງໃຕ້ກໍມາແວ່ຕະຫຼາດປາກຊັນ ມາແຕ່ທາງເໜືອກໍໄປແວ່ຕະຫຼາດປາກຊັນ ເພາະວ່າບ່ອນຈຸດນັ້ນແປວ່າເດີນທາງມາ 3-4 ຊົ່ວໂມງ ຫຼື 5-6 ຊົ່ວໂມງ ແລ້ວກໍຫິວເຂົ້າ ກໍຕ້ອງມາແວ່ຫັ້ນ ມາພັກເຊົາຫັ້ນ. ຕະຫຼາດໃຫຍ່ທີ່ສຸດ ແລະກໍໄຟໄໝ້ກ້ຽງແອແຊະ ພໍ່ແມ່ພີ່ນ້ອງນະ ໄໝ້ມື້ຄືນນີ້ເນາະ ເລີ່ມແຕ່ປະມານບ່າຍ 2 ໂມງກວ່າໆນີ້ແຫຼະ ໄປຈົນແຈ້ງ. ບັດນີ້ເຮົາຢາກມາເວົ້າວ່າ ເມື່ອໄຟໄໝ້ໄປປຶບ ໄດ້ຍິນຂ່າວວ່າມີຜູ້ມາປະມູນລົດ ອັນນີ້ຄືຂໍ້ສົງໄສຂອງຂ້າພະເຈົ້າ. ເຈົ້າ ນະ ໄໝ້ຢູ່ຕະຫຼາດໃດຄືກັນ ແມ່ນບໍ່ໃຫ້ປະຊາຊົນເຂົ້າໄປແຕະຕ້ອງ ແມ່ນບໍ່ໃຫ້ເຂົ້າໄປຈອງຫຍັງທັງເບິດ ແລະ ມີຜູ້ໃໝ່ມາປະມູນປັບໂລດ. ນີ້ທີ່ອາດຈະມີການວາງແຜນຈູດນະ ຈູດໃຫ້ມັນ ຄົນຫັ້ນແຕກໜີໄປເບິດ ແລ້ວມາຕັ້ງເປັນຂອງເຈັກຂອງແຈວ ເປັນເຈົ້າທຶນຜູ້ດຽວ ທີ່ຈະໄປລົງທຶນຫາເງິນຢູ່ໃນຫັ້ນ ຄືວາງແຜນໃຫ້ຄົນໄປເຊົ່າ. ນີ້ຄືວິທີການອັນໜຶ່ງທີ່ໄລ່ໃຫ້ຄົນລາວເຮົາໜີກໍໄດ້. ເມື່ອມີຜູ້ມາປະມູນປຶບ ຜູ້ປະມູນແມ່ນໃຜບາດນີ້? ແມ່ນນາຍທຶນເຈັກ ນາຍທຶນແກວ ມາປະມູນປຶບ ສ້າງຂຶ້ນມາປຶບ ວາງລາຄາໄວ້ບັກແພງໆພຸ້ນ 800,000 ຕໍ່ເດືອນ ວ່າຊັ້ນເດ້ ຍົກຕົວຢ່າງ ຫຼືວ່າລ້ານໜຶ່ງຕໍ່ເດືອນ. ແລ້ວບາດນີ້ຄົນລາວເຮົາຊິເອົາປັນຍາມາແຕ່ໃສໄປຂາຍໃຫ້ມັນໄດ້ຄ່າເຊົ່າເດືອນລະລ້ານ? ຍົກຕົວຢ່າງວ່າ ກະບໍ່ມີປັນຍາ ຄົນລາວກໍໝົດສິດໄປໃນຕົວ ເພາະວ່າບໍ່ມີປັນຍາຊິໄປຫາເງິນຈ່າຍຄ່າເຊົ່າເດືອນລະລ້ານ ກະເຊົາຍົກເລີກ. ບາດນີ້ໄປຫາຂາຍຢູ່ຕາມບ້ານເຮືອນຊານ ຕຳໝາກຫຸ່ງງອກໆແງກໆ ຂາຍຢູ່ປຸກຮ້ານນັ້ນ ເຂົາກໍບໍ່ໃຫ້ຂາຍອີກບາດນີ້ ເຫັນບໍ່? ວ່າບ້ານເມືອງບໍ່ສະອາດ ໃຫ້ໄປເປັນລະບຽບລຽບຮ້ອຍ ພັດວ່າອີກ ເຫັນບໍ່ລະ? ຜິດອີກ ເຂົາໄປຮື້ຖິ້ມອີກ ເຫັນບໍ່? ຢູ່ທາງພາກໃຕ້ອອກຂ່າວມາ ຂາຍນຳຕາໜ້າບ້ານເຮືອນຊານບ້ານຊ່ອງ ເຂົາໄປຮື້ຖິ້ມເບິດ ປິດ ນີ້ ເຫັນບໍ່? ບາດນີ້ແມ່ນໃຜບາດນີ້ເຂົ້າໄປເຊົ່າຫັ້ນໄດ້ບາດນີ້? ມີແຕ່ເຈັກແຕ່ແກວເຂົ້າໄປຫັ້ນໄດ້ ແນ່ ກໍເປັນຂອງເຂົາໄປເລີຍເດ້ບາດນີ້. ອັນນີ້ເຂົາຄືວາງແຜນຈູດເຫຼົ້າເຜົາບ້ານໃຫ້ຄົນລາວເຮົາໜີ ແລ້ວເຂົາເອົາເຈັກເອົາແກວມາຢູ່ ຄືແນວນັ້ນ. ແລ້ວບາດນີ້ຄົນເຈັກຄົນແກວເປັນຫຍັງ? ເຂົາເຂົ້າໄປຢູ່ຫັ້ນ ເຂົາຄືຢູ່ໄດ້ ເຂົາເຊົ່າໄດ້ ລາຄາເປັນລ້ານ ແລ້ວເຂົາຂາຍຢູ່ໃສ? ຄົນລາວເຮົາກໍບໍ່ໄດ້ໄປເຂົ້າໄປຊື້ພໍເທົ່າໃດ ແລ້ວເຂົາເອົາເງິນມາແຕ່ໃສມາເຊົ່າຫັ້ນ? ອັນນີ້ຂ້າພະເຈົ້າຄິດວ່າເຂົາວາງແຜນບໍ່ໃຫ້ຄົນລາວເຮົາເຂົ້າໄປເຊົ່າຢູ່ຫັ້ນໄດ້ ໃຫ້ແຕ່ມີແຕ່ເຈັກແຕ່ແກວຫັ້ນ ແຕ່ວ່າເຂົາອາດຈະເຊົ່າຫັ້ນເດືອນລະແສນສອງແສນກໍເປັນໄດ້. ອັນນີ້ເປັນຄວາມລັບຂອງເຂົານະ. ອັນນີ້ຄືເຂົາວາງແຜນຂັບໄລ່ຄົນລາວເຮົາໜີອອກຈາກຫັ້ນຊື່ໆ ການຈູດການເຜົາຫັ້ນ ແລ້ວຈູດໄປບ່ອນໃດເຜົາບ່ອນໃດກໍແມ່ນຄົນເຂົາເຂົ້າໄປຢູ່ແທນ ແລ້ວກໍແລ້ວ ຄົນລາວເບິດສິດ. ເຂົາວາງແຜນໃຫ້ເຈົ້າຈົນບໍ່ມີຄວາມສາມາດທີ່ຈະເຂົ້າໄປເຊົ່າໄປຂາຍໄດ້. ເອົ້າ ຄັນເຈົ້າເຂົ້າໄປຂາຍນີ້ ເຈົ້າເດືອນ ອັນນ່າ ມື້ໜຶ່ງນີ້ ເຈົ້າໄດ້ ສະ ຍົກຕົວຢ່າງວ່າ 50,000 ກີບນະ ນີ້ ພາຍໃນເດືອນໜຶ່ງໄດ້ເທົ່າໃດ ແລ້ວເຈົ້າກໍຍັງໄປລົງທຶນຊື້ໃໝ່ອີກ ແລ້ວກໍຍັງຊື້ອາຫານການກິນເຈົ້າອີກ ເຈົ້າຊິໄປໄດ້ທ້ອນໄດ້ຈົນໝົດ ຄ່າເຊົ່າຫັ້ນວ່າລ້ານ ເດືອນລະລ້ານ ບາດນີ້ກໍເຊົ່າບໍ່ໄດ້ ກໍແປວ່າເຊົາ ເຊົາໝົດ ການຄ້າຂອງຄົນລາວກໍໝົດເອົາຊື່ໆ ກໍມີແຕ່ເຈັກແຕ່ແກວເຂົ້າໄປຢູ່ໃນຫັ້ນ. ອັນນີ້ຄືການວາງແຜນຂອງເຂົາທັງນັ້ນລະ ພໍ່ແມ່ພີ່ນ້ອງເອີຍ ໃຫ້ເບິ່ງຄັກໆຈຸດນີ້ນະ. ທຸກຢ່າງເຂົາເຮັດຫັ້ນແມ່ນເພື່ອຄົນແກວ ເພື່ອຂັບໄລ່ຄົນລາວໜີ ເອົາເຈັກເອົາແກວເຂົ້າມາຢູ່ແທນຄົນລາວ ກໍເທົ່ານັ້ນເຂົາເຮັດ ມີແຕ່ແຜນທຳລາຍທັງນັ້ນ. ດັ່ງນັ້ນແຫຼະ ຢາກມາເວົ້າຈຸດນີ້ໃນມື້ນີ້ ແມ່ນສິ່ງສຳຄັນ ແມ່ນບໍ່? ໄຟຟ້າຫັ້ນແລ່ນຈວດໆຢູ່ຊື່ໆ ແ ຕ່ເຮົາມາເບິ່ງບັນຫາເລິກໆແລ້ວ ເຫັນບໍ່? ໃຫຍ່ທີ່ສຸດ ມັນເຖິງຂັ້ນລ້າງເຜົ່າພັນປະເທດລາວ ເຖິງຂັ້ນຂັບໄລ່ຄົນລາວໜີໃຫ້ມັນເບິດທັງປະເທດຫັ້ນ. ການຕິດຕັ້ງໄຟຟ້າຫັ້ນ ເຮັດໃຫ້ມັນຊັອດຫັ້ນ ເຫັນບໍ່?